ມາ ມາ ອີກມາກ່ອນ ເອົາ ດຽວ ອີກມາ ມາ ມາ ມາອີກ ມາພິງຜະໜັງໄວ້. ເອົາ ເອົາເສື້ອເຮົາ ເອົາມາໄວ້ ເປັນຫຍັງດອກ ເສື້ອເຈົ້າຂອງເນາະ. ເອົາ ພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກໍຕ່າງປະເທດນຳເດີ. ມື້ນີ້ມາພໍ້ກັນຄືເກົ່າອີກແລ້ວກັບຊ່ອງຢູທູບບ່າວພອນສະຕູດິໂອເນາະພີ່ນ້ອງ, ເຊິ່ງມາພໍ້ກັນໃນບັນຍາກາດຕອນສາຍໆເນາະ ຢູ່ທີ່ບ້ານອ້າຍແກ້ວ ແລະ ກໍບ້ານນ້ອງເບີຍເນາະພີ່ນ້ອງເນາະ. ເຊິ່ງສຳລັບຄລິບນີ້ນະ ບ່າວພອນຈະພາມາເບິ່ງທາງອ້າຍແກ້ວນ້ອງເບີຍ ພາກັນເອົາຕາຂ່າຍຂຶ້ນຈາກດິນຖົມເນາະພີ່ນ້ອງ ແລະ ຫຼັງຈາກນັ້ນເອົາຕາຂ່າຍຂຶ້ນ ແລ້ວກະຊິໄດ້ເອົາອັນນ່າ ຫຼັກຮົ້ວຂຶ້ນເນາະພີ່ນ້ອງເນາະ. ຖ້າວ່າບໍ່ເອົາຂຶ້ນນີ້ກະ ມັນກະເຮັດໃຫ້ແບບຕ່ຳຫັ້ນນະພີ່ນ້ອງ ມັນຈະບໍ່ໄດ້ແບບເນາະ. ເຊິ່ງ FC ຄອມເມັນມາກໍບອກວ່າ ຕອນແລກໆເປັນຫຍັງຄືບໍ່ພາກັນເອົາຂຶ້ນເນາະພີ່ນ້ອງເນາະ. ກະຄືຕອນແລກໆນີ້ ຊຸມເຮົາບໍ່ທັນເນາະພີ່ນ້ອງ ເພາະວ່າມື້ນັ້ນນະ ມື້ຊິຖົມດິນນະ ຈັກອີ່ຫຍັງມາ ຈັກອີ່ຫຍັງມານະພີ່ນ້ອງ ກໍເລີຍແບບບໍ່ທັນ ກໍເລີຍແບບວ່ານີ້ແຫຼະ. ແຕ່ກໍບໍ່ເປັນຫຍັງເນາະພີ່ນ້ອງເນາະ ກໍນີ້ແຫຼະ ແກ້ໄຂກັນເອົາ ມັນພາດມາແລ້ວເນາະ. ມີແຕ່ວ່າຈະຂຸດໆໆ ແລ້ວກໍເອົາຕາຂ່າຍຂຶ້ນກ່ອນ ກໍຊິທຳການຖອນຫຼັກຮົ້ວຂຶ້ນເນາະ. ເຊິ່ງບ່າວພອນກໍຢາກເວົ້າດັງແດ່ເນາະພີ່ນ້ອງ ເພາະວ່າຢ້ານອັນນ່າ ໂທລະສັບມັນບໍ່ໄດ້ຍິນສຽງບ່າວພອນຫັ້ນນະ ເພາະວ່າໄມບ່າວພອນກໍຕາຍແລ້ວເນາະພີ່ນ້ອງເນາະ. ເພາະວ່າໄມລາຄາອັນສອງສາມພັນມັນບໍ່ຄ່ອຍດີປານໃດເນາະພີ່ນ້ອງ ກໍເລີຍແບບວ່າເວລາຖ່າຍຄລິບ ບ່າວພອນຈະຕະໂກນ ຫຼືວ່າຮ້ອງດັງໆໃສ່ໂທລະສັບເນາະພີ່ນ້ອງ ເພາະວ່າໃຫ້ມັນໄດ້ຍິນສຽງຫັ້ນນະ. ບາງທີບ່າວພອນໄປຕັດຕໍ່ ບ່າວພອນກໍເລັ່ງສຽງໃນອັນແອັບຕັດຕໍ່ຈົນຈ້ຳເລີຍເນາະ. ຖ້າວ່າມີໄມໜີບໃນປົກເສື້ອນີ້ມັນຈະຊັດ ຖ້າວ່າຄ່ອຍໆກໍຈະຊັດເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງ ດຽວໄປຮັບເບິ່ງຮັບຊົມບັນຍາກາດທີ່ທັງອ້າຍແກ້ວ ແລ້ວກໍນ້ອງເບີຍເອົາຫຼັກຮົ້ວ ແລ້ວກໍຕາໜ່າງຂຶ້ນເນາະ. ເຊິ່ງກໍຄ່ອນຂ້າງຈະຍາກຢູ່ເລັກນ້ອຍເນາະ. ຕອນນີ້ເອົາຂຶ້ນໄດ້ເກືອບຈະເບິດແລ້ວເນາະພີ່ນ້ອງ ຍັງແຕ່ໂຊນນີ້ແຫຼະ ຍັງປະມານ 1 ແມັດຫາ 2 ແມັດ. ປາໂຕ ເປັນຂີ້ຕົມພີ່ນ້ອງເອີຍ ເພາະວ່ານ້ຳທະລັກເຂົ້າມື້ວານນີ້ເນາະ. ຕະປູເລີຍນີ້ ເປັນຕະປູບໍ່ອ້າຍ? ແມ່ນ. ເບິ່ງແດ່ພວກເນາະ ຕິດກັບຕົວນີ້ ເຫຼືອແຕ່ຂ້າງລ່າງ. ອັນນ່າ ຂຸດພັງນະໄດ້ບໍ່? ແບບເຮົາເບິ່ງຕະປູ ຄືວ່າມັນເປັນແລ້ວໆເນາະ ເປັນຂີ້ຕົມ. ແມ່ນ. ຍັງຈັກຕົ້ນ ຍັງສອງຕົ້ນນີ້ລະວະ? ຕົວນີ້ອອກໝົດແລ້ວ ເຫຼືອແຕ່ຢູ່ນີ້ແລ້ວນີ້. ຮະ? ເຫຼືອແຕ່ ໂອ້ ຈະເຫຼືອແຕ່ອັນດຽວນີ້. ແມ່ນ. ເບິ່ງ ຖອນຫຼັກຂຶ້ນໄດ້ບໍ່? ນີ້ເດ້ ຕະປູນີ້ ຕະປູບໍ່? ນີ້ ນີ້ ຍໍຫຼັກຂຶ້ນ. ນ້ອງເບີຍ ສະບາຍດີ. ສະບາຍດີ. ກິນຍັງອຳເປິ້ນ? ມັນແໜ້ນບໍ່ຫຼັກກະ? ຄວາຍເບິ່ງດູອ້າຍ. ແໜ້ນເຕີບ ພາຫຼັກ ເອົາ ພາຕົວນີ້ ເອົາພາຕົວນີ້ເດ້ ມາ ເກັບໄຟຟ້າອອກກ່ອນ ເຮັດລົດເສຍ ລົດ ເອີ ເຮັດລົດໂລກ່ອນ ພາໂທ ເອົາເຕຍເຈົ້າ ເອົາເຕຍເຈົ້າ ເອົານະກ່ອນ ໄປ ໄປ ລົງໄປຊອຍນັ້ນນະເບີຍ ເບີຍ ເບີຍ ມາເບີຍ ຈັ່ງແລະຂຸດພັງນີ້ເນາະ ກະຊິຖອນງ່າຍເນາະ. ເອົາ ເບີຍ ເບີຍ ມາ ມາ ມາເບີຍ ມາ ເອົາ ມາ ມາ ອີກມາກ່ອນ ເອົາ ດຽວ ອີກມາ ມາ ມາ ມາອີກ ມາພິງຜະໜັງໄວ້. ເອົາ ເອົາເສື້ອເຮົາ ເອົາມາໄວ້ ເປັນຫຍັງດອກ ເສື້ອເຈົ້າຂອງເນາະ. ເອົາ ພີ່ນ້ອງ ກໍຖືວ່າຮ່ວມດ້ວຍຊ່ວຍກັນເພິ່ນວ່າເນາະ ຫຼາຍແຮງ. ເອີ ທາງອັນ ອ້າຍແກ້ວກໍເຕັມທີ່ກັບງານນີ້ເພິ່ນວ່າ. ນັ້ນໆໆ ສະດວກປອງ ດຽວມັນຊິຖືກຫຼັກເສົາອີກ. ເອົາເກັບໄປສັກເດີເວີຍເດີ ໄປແຊ່ນ້ຳໄວ້ ແຊ່ກ່ອນສັກໃຫ້. ໂອ້ ຕ້ອງໃຊ້ມືຕັກອອກເລີຍບໍ່? ໂອ້ ດິນແຫຼວເນາະ ເປື້ອນເປິເລີຍມື້ນີ້. ທາງອ້າຍແກ້ວເພິ່ນນີ້ ປ້ານດິນໄວ້ເຕັມທີ່ອີ່ຫຼີອ້າຍແກ້ວ. ຝົນຕົກແລ້ວ ນີ້ ຄາຕະປູ ໄປໄດ້ຄາຕະປູບໍ່? ເອົາສຽມງັດອອກໄດ້ບໍ່? ຄາຕະປູພີ່ນ້ອງເອີຍ ເສົານັ້ນກໍໜ້າຈະຄາຕະປູພີ່ນ້ອງເອີຍ. ພົ້ນແລ້ວບໍ່? ພົ້ນແລ້ວບໍ່? ໂອ້ຍ ພົ້ນມາຂຶ້ນຕົວເລີຍ ຕວດເລີຍເວີຍ ມາ. ໂອ້ ໂອ້ ອຸ້ຍ ອັນຫຼາຍໆ ໃຫ້ ເອົາທາງນັ້ນກ່ອນ ເຮັດຈັ່ງໃດ? ບໍ່ແມ່ນຕາໜ່າງຂຶ້ນ ພີ່ນ້ອງ ພົ້ນແລ້ວຊິຂຶ້ນບາດນີ້. ແຕ່ເຂົາວ່າບໍ່ຂຸດໝົດນີ້ບໍ່ອອກ ບໍ່ ແມ່ນ ຕ້ອງໄດ້ຂຸດໝົດເລີຍ ຕ້ອງໄດ້ຂຸດໝົດເລີຍກ່ອນ. ໄປ ສາມ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກຄົນ ບໍ່ຂຶ້ນ ບໍ່ຂຶ້ນກໍຂາດ ເດ້ ຫ້ອງເຂົາຊ່ອຍນຳນີ້. ໂອ້ຍ ມາ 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 ມາຊ່ອຍກັນນະ ສາມັກຄີ ໄດ້ບໍ່? ສາມັກຄີ ມາໄດ້ແມ່ ມາຊ່ອຍກັນໄດ້ນີ້. ດຽວຊິຊື້ລູກອົມໃຫ້ຄົນລະອັນ. ອ່ະ ມາ ເວົ້າໃຫຍ່ຫຼາຍ ຈັກໜ້ອຍຕາຍຊ້ຳ. ໜຶ່ງ ສອງ ສາມ ຄືຢູ່ບໍ່? ຄືຢູ່ບໍ່? ເອົ້າ ໄປເລີຍ ໄປເລີຍ. ກໍນີ້ ຊ່ອຍນະພີ່ນ້ອງ ບາດເບິ່ງ ກໍນັ້ນ ຊ່ອຍໜຶ່ງທີໜຶ່ງ ຕາໜ່າງນີ້ພີ້ ມາ ບໍ່ຂຶ້ນນະ ຍັງເລິກພີ້ ເບິ່ງນີ້ ສ່ຳນັ້ນບໍ່? ກໍຢຽບຮອດແລ້ວນີ້. ມາ ມາ ນະ ມາລອງເບິ່ງ ສາມ ສີ່ ແຮງ ສອງ ສາມ ອ່ະ ບໍ່ຂຶ້ນ ເຮົາຕ້ອງໂຍກກ່ອນແມ່ ໂຍກ ໂຍກ ໂຍກໄດ້ບໍ່? ເອົ້າ ໜຶ່ງ ສອງ ສາມ ເອົ້າ ບໍ່ໄດ້ ແໜ້ນແຮງເລີຍ ແນ່ ຄວາມເລິກນີ້ນະ ນະ ເລິກແຮງດີ ເປັນໄດ້ຕໍ່ປາກ ນີ້ໝາກຫີນນີ້ນະ ເຕັງ ກໍມີແຕ່ວ່າໃຫ້ແຫ້ງກ່ອນເນາະ. ໃຫ້ແຫ້ງກ່ອນຈັ່ງເຮັດກໍໄດ້. ດຽວໆໆ ນີ້ໆ ເອົາເດ້ ເອົາແລກໆຂຶ້ນເບິ່ງດູ. ເອົ້າ ໜຶ່ງ ສອງ ສາມ ຫຍ້ຳມື ເອົ້າ ໜຶ່ງ ໜຶ່ງ ຫຍ້ຳມື. ເຂົາຖົມໃໝ່ບໍ່ ບ່າວພອນ? ແມ່ນ ເພາະວ່າມັນຕ່ຳ ກົ້ນຖົມໃໝ່ມັນນ້ອຍເນາະ. ອໍ ພີ່ນ້ອງເອີຍ ເປັນອຸປະສັກເລີຍບັດນີ້ ຝົນຕົກໃສ່ເນາະ. ແຕ່ຕອນຝົນບໍ່ທັນຕົກເຮົາເຮັດນີ້ ພໍດີກຳລັງດີເນາະ. ແຕ່ວ່າຊິວ່າບໍ່ວ່າງອີກ ຍາກແລ້ວພີ່ນ້ອງເອີຍ ພະຍາຍາມຝົນຕົກຈະບໍ່ວ່າງ. ອູ້ ແໜ້ນເລີຍທີນີ້ ເບິ່ງກວຍກ່ອນ. ແກ້ວ ມາແລ້ວ ພໍຫ້ອງຝົນຕົກແລ້ວພີ່ນ້ອງເນາະ ກະມື້ໜ້າມື້ໃນພຸ້ນແຫຼະພີ່ນ້ອງເນາະ. ອັນຕະລາຍພີ່ນ້ອງເອີຍເນາະ ຝົນຕົກແລ້ວພີ່ນ້ອງເອີຍ ບາດນີ້ ບໍ່ຢາກອັນ ຈາກອັນ ພາມາໄລ່ເນາະ ຈະເຮັດຈັ່ງໃດພີ່ນ້ອງເອີຍ. ເອົ້າ ມີແຕ່ວ່າອັນ ຊິໄດ້ ລອງເບິ່ງຫຼັກນີ້ກ່ອນເນາະ ເນາະ ລອງເບິ່ງຫຼັກດຽວນີ້ກໍຊິໄດ້ໂຈະກ່ອນ ຝົນຟ້າຮ້ອງຟ້າແຕກ ຟ້າເຫຼື້ອມ ອັນຕະລາຍພີ່ນ້ອງເອີຍ ຢ້ານ. ດຽວເຮົາກໍຊິໄດ້ຈົບຄລິບກ່ອນ ດຽວໃຫ້ເພິ່ນຄິດກ່ອນ ແລະ ໃຫ້ເພິ່ນຂຸດກ່ອນພີ່ນ້ອງເອີຍເນາະ. ນີ້ມີແຕ່ວ່າ ເອົາດູວະ ມັນແຫ້ງ ເຮົາຈະໃຫ້ເພິ່ນຂຸດອອກໄປໃຫ້ໝົດເລີຍພີ່ນ້ອງເອີຍ ຊ່ອຍກັນທັງອ້າຍແກ້ວ ເອົາເວີຍ. ໂອ້ ໂອ້ ດຽວໄດ້ ເອົາ ອັນນີ້ ເອົາ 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 ນູ່ນ ເອົາ ໂອ້ຍ ມັນຕ້ອງໃຊ້ອັນນັ້ນ ພຸ້ນ ດຶງຂຶ້ນ ດຶງຂຶ້ນເລີຍ ຊັ້ນໂຄ້ງ. ເອົາໄປທາງ ທັນຕົກຕອນນັ້ນງ່າຍເນາະ ມື້ນັ້ນນະ. ອັນນີ້ກໍມັນຊິຍາກເດ້ ນ້ຳມັນຫຼາຍ ມາແຮງນະ. ເອົາ ດິວ ຕັ້ງໃຫ້ພໍ ເອົາ ດິວ ມາໃສ່ນີ້ ສະບາຍດີກ່ອນລູກ ສະບາຍດີກ່ອນນະ. ສະບາຍດີຕອນນີ້ ສະບາຍດີບັດນີ້ນະ ເພິ່ນຖືຄາວຽກຫຼາຍໂພດ. ຕັ້ງຄັນຮົ່ມ ຝົນຕົກ ເພິ່ນກໍສະຫຼາດເນາະ. ເຮົາຊິລໍອັນລຸ້ນເບິ່ງເສົານີ້ກ່ອນພີ່ນ້ອງເອີຍ ແລ້ວເຮົາກໍຊິໄດ້ຈົບຄລິບກ່ອນ. ກໍຖືວ່າອີກປະມານສອງສາມມື້ ດິນມັນໝາດ ພໍຂຸດໄດ້ ເຮົາຊິໃຫ້ເພິ່ນເຮັດຕໍ່ພີ່ນ້ອງເອີຍ. ຕອນນີ້ດິນມັນເປັນຂີ້ຕົມເລີຍ ເອົາໄປ ເປັນຂີ້ຕົມເລະເລີຍ. ໄດ້ເລີຍ ໄດ້ເລີຍ ໂຍກມາແມ່ ໂຍກ ໂຍກໜ້າໂຍກຫຼັງ. ເອົ້າ ວ່າຊັ້ນລະວ່າ ດຽວເດ້ ຖອດໄດ້ແລ້ວບັດນີ້. ເອົ້າ ຈິງໆແລ້ວດິນຖົມກົ້ນໄປເລີຍເນາະ. ຂ້າງລ່າງ. ເອົາ ສອງ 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 ສອງຄົນຕິແຫຼະ. ບໍ່ ເພິ່ນວ່າລອງກ່ອນ ລອງກ່ອນ. ເອົາ ສອງ ລອງບໍ່ໄຫວແລ້ວຕອນນີ້. ເອົາໄປແກ້ວ. ເບິ່ງ ດຽວໆ ເອົາໄປກ່ອນ. ມັນນຳດິນຖົມ ມັນລົມ ກັບມັນຈູບນ້ຳ. ເອົາ ພີ່ນ້ອງເອີຍ ບໍ່ໄດ້ຊ່ອຍເພິ່ນກັບຢ່າດຣາມາ. ເອົ້າ ເອົາ ລຸຍ ລຸຍ ປຶບ ເດ້ໆໆ ຂຶ້ນແລ້ວ ຂຶ້ນແລ້ວ. ອຸ້ຍ ເອົາ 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 ປຶບ ປຶບ ມັນຈູບດິນ. ປຶບ ເອົາ ເລິກ ເປັນຈັ່ງໃດ? ມັນເລິກໂພດບໍ່? ຂຶ້ນແລ້ວ ຂຶ້ນເຄິ່ງໜຶ່ງລະ. ພໍແລ້ວຕາໜ່າງມັນ ໄປ ມາງັດໄປບັດນີ້. ເອົ້າ ງັດ ເອີ ໂອ້ ງັດ ເອີ ພໍແລ້ວຕາໜ່າງມັນບໍ່ຢາກຂຶ້ນເນາະ ມັນເລິກເດ້. ເລິກ. ເອົາເວີຍ ເອົາໄປ. ມາ ຂຶ້ນເທື່ອລະໜ້ອຍ ບັດນີ້ຂຶ້ນໄດ້ເຄິ່ງໜຶ່ງແລ້ວ ໜຶ່ງ ສອງ ສາມ. ເອີ ໂອ້ ສັ່ນຖອນແຂ້ວ. ເອົາເດີ ເດີ ເດີ ເອົາເດີ. ຖອນແຂ້ວໄປໄດ້ ທຳໄມຍາວຮາກເນາະ. ຄືວ່າລະຕະກີ້ກໍບໍ່ໄດ້ເລິກປານໃດ ແຕ່ວ່າເຮົາຖົມດິນ. ດຶງຖອຍເຂົ້າມາ ຖອຍເຂົ້າມາກ່ອນ. ມາ ເດີ ດຶງໄປ. ປຶບ. ເອົ້າ ເຂີ່ຍດິນລົງບັດນີ້. ອໍ ເປັນຂຸມ. ໂອ້ ວັດນີ້ເຮີ້ຍແກ້ວ. ທີ່ຈິງນະພຽງນີ້ ທີ່ຈິງນະ ແຕ່ວ່າເຮົາຖົມດິນ ເກືອບແມັດໜຶ່ງເນາະ ລົງໄປເນາະ. ແມ່ນ. ປ້າ ພຸ້ນທາງລ່າງພຸ້ນເນາະ ຊິຂຸດຍາວກັນນີ້ພີ່ນ້ອງເອີຍ. ເອົ້າ ສູ້ຕໍ່ໄປເນາະ. ມື້ນີ້ກະຝົນກະມາພໍດີເລີຍພີ່ນ້ອງເອີຍ ທາງບໍ່ຫຼ້າກະຊິໄດ້ຈົບ. ນັ້ນແຫຼະ ນັ້ນແຫຼະ ໂອເຄ. ດູພີ່ນ້ອງ ຟ້າຮ້ອງຟ້າອັນນະ ອັນຕະລາຍພີ່ນ້ອງເອີຍ. ເອົ້າ ເດ ຝົນກໍເລີ່ມລົງມາແລ້ວ ທາງບໍ່ຫຼ້າແລ້ວກໍຊິໄດ້ຈົບຄລິບກ່ອນພີ່ນ້ອງເອີຍ ແຕ່ພຽງເທົ່ານີ້ເນາະ. ພໍ້ກັນໃໝ່ອີກຄລິບໜ້າເນາະ ແຕ່ວ່າເຮົາຈະໄດ້ຈົບພາລະກິດກ່ອນເນາະ ເພາະວ່າມັນເຮັດອັນນີ້ດິນມັນບໍ່ທັນແຫ້ງພີ່ນ້ອງເອີຍ ມັນເປັນຕົມລົງເດ້ ຄືກະຕຸກ. ເສັດ. ນີ້ ນີ້ ຕັ້ງມືນີ້ ໜັກຄືກັນເດີເວີຍ. ມາເດ້ ມັນກໍຊິສູງນະເດ້ເນາະ. ໂດຍ ນີ້ ແຕ່ເຮັດໄດ້ຊິລົງໄດ້ບັດນີ້ ສ້ຽນລົງບໍ່? ລອງຫຍຸ້ມໆດູ. ປະໄວ້ມັນແຫ້ງແລ້ວຈະຂຸດປູກໃໝ່. ຊັ້ນບໍ່? ແມ່ນ. ອໍ ໂອ້ ຊິພຸ້ນເກືອບເຄິ່ງແລ້ວ ອັນນັ້ນແຫຼະມັນຕ່ຳ ປະມານນີ້. ຕອນແລກເພິ່ນກໍບໍ່ໄດ້ສູງດອກ ປະມານນີ້. ໂດຍ. ແຕ່ວ່າຖົມດິນສອງເບື້ອງເນາະ. ແມ່ນ ສູງ. ແຕ່ຫຼັກຫົວນີ້ພຸດເຖິງມັນສັ້ນ. ແມັດ 80. ຂອງຂ້ອຍ 2 ແມັດ. ແມ່ນ ຂອງເຈົ້າສັ່ງພິເສດ ແຕ່ວ່າມັນກະເກີນ ຢາກ ຄວາມໝາຍວ່າຢາກຂີ້ຮ້າຍເດ້ເຂົາວ່າ. ແມ່ນ. ຖ້າວ່າຕາໜ່າງພໍດີກັບຫົວນີ້ພັດງາມ ເຫັນໜ້ານີ້ຫຼັກຫົວເກີນ ກໍບໍ່ເປັນຫຍັງ. ແຕ່ນີ້ເກືອບຊິ ບໍ່ ຄັນບໍ່ດິນ ເປັນດິນຕົມນີ້ກໍຊິງ່າຍໄປອີກໜຶ່ງເນາະອ້າຍເນາະ. ໂດຍ ແມ່ນ. ອັນນີ້ມັນເປັນດິນຕົມ. ດຽວເຮົາລໍໃຫ້ມັນແຫ້ງໆກ່ອນ. ອ້າວ ຄ່ອຍຂຸດໄປທີລະໜ້ອຍ ບັດແລ້ວກໍ ໄອ້ຊິຂຸດຕອນນີ້ກໍຂຸດໄດ້ຢູ່ ແຕ່ເຮົາໃສ່ແບບກຳລັງແບບຫຼາຍໆຄົນນະນະ ບັດນີ້ມັນກໍເລີະ ແມ່ນໆ ເສື້ອຜອກເສື້ອຜ້າແດ່. ແມ່ນ. ກໍມີແຕ່ວ່າມັນແຫ້ງແລ້ວກໍຂຸດໆ ແລ້ວກໍຝັງເນາະ. ໂດຍ. ແລ້ວກໍໜິ່ງພຽກຝັງອີກ ກໍຊິງາມ ແລ້ວດຶງກະເຄັ່ງບັດນີ້. ໂດຍ. ຍື່ນຫາກັນບໍ່ໄດ້ເລີຍບັດນີ້. ເອົ້າເນາະພີ່ນ້ອງ ກໍໃຫ້ທາງອ້າຍແກ້ວເພິ່ນໄປລ້າງມືລ້າງຫຍັງກ່ອນເນາະ. ໂດຍ. ເພາະວ່ານ້ຳລົງມານີ້ພີ່ນ້ອງເອີຍ ເພາະວ່າເບິດກາງໂຄກແຖວນີ້ ນ້ຳລູມລົງມານີ້ເນາະ. ຂະໜາດຂອງອ້າຍແກ້ວກໍຍັງລູມເຂົ້າໄປ ແຕ່ອັນນີ້ມັນມີຮ່ອງຫັ້ນນະພີ່ນ້ອງ ຮ່ອງທີ່ເຂົາເຈົ້າປາດຕອນແລກໆຫັ້ນເດ້ ຕອນເຂົາເຈົ້າມາບຸກເບີກແລ້ວເຂົາປາດ ທາງອ້າຍແກ້ວກໍບໍ່ໄດ້ປາດເນາະ ກໍຄືແບບວ່າໜ້າທາງພຽງສ່ຳໃດກໍຄືຖົມພຽງສ່ຳນັ້ນ ກໍເລີຍແບບນັ້ນ ອັນນີ້ໄປປາດນະ ຕອນແລກໆກໍເລີຍເປັນຮ່ອງແບບນີ້. ເອົ້າເນາະພີ່ນ້ອງ ເພິ່ນກະໄດ້ຢຸດກ່ອນ ເພິ່ນວ່າ ເພິ່ນຫາກະເອົາຂຶ້ນຕົ້ນດຽວນີ້ ເພິ່ນວ່າໃຫ້ດິນອັນນ່າ ໃຫ້ດິນແຂງໆກ່ອນ ເພາະວ່າມັນຍັງບວມນ້ຳເນາະ. ເບິ່ງແດ່ເນາະພີ່ນ້ອງ ຄວາມເລິກພີ້ ຈາກນີ້ໄປປະມານ 60-70 ເຊັນພຸ້ນເນາະພີ່ນ້ອງ. ແຕ່ກີ້ຫາຝັງປະມານນີ້ ແຕ່ວ່າເຮົາຖົມດິນທັງສອງເບື້ອງນະ ທັງສອງຝັ່ງເນາະ ກະຍັງບໍ່ທັນແລ້ວຕົວນັ້ນນະພີ່ນ້ອງ ກະຊິໄດ້ຂຸດອີກ ເພາະວ່າດິນມັນຍັງມີນ້ຳເນາະ ມັນຍັງມີຂີ້ຕົມຢູ່ ກະຊິໄດ້ຖອນຂຶ້ນ ຖອນຂຶ້ນ ຖອນຂຶ້ນ ຖອນຂຶ້ນຈົນເບິດ ແລ້ວກະຄຶງຕາຂ່າຍໃໝ່ບັດນີ້ເນາະ. ເພາະວ່າທີແລກກະເຮົາບໍ່ຮູ້ວ່າດິນມັນຊິຖົມຕອນໃດນະພີ່ນ້ອງ ແບບວ່າບາງທີເຮົາເຮັດຮົ້ວແລ້ວ ຄືດິນນ້ອງເບີຍນີ້ ເຮົາເຮັດຮົ້ວປຶບ ພັດດິນພັດມາຖົມຫັ້ນນະ ມັນກໍເລີຍເປັນແບບນີ້ເນາະພີ່ນ້ອງເນາະ. ຖ້າວ່າຊິບໍ່ໃຫ້ນ້ຳໄຫຼລົງນີ້ ເຮົາກະຄືວ່າແຫຼະເນາະພີ່ນ້ອງ ຕ້ອງ ຖ້າມີງົບເນາະ ກໍຕ້ອງຫາລົດອັນນ່າ ຄູໂບຕ້າ ລົດໄຖໃຫຍ່ເຂົາເຈົ້າເຖີຍຈາກນັ້ນມາລະມາຖົມຮ່ອງໂຕນີ້ ມາຖົມຮ່ອງໂຕນີ້ ນ້ຳອາດຈະບໍ່ໄຫຼເນາະພີ່ນ້ອງ ໄຫຼກໍອາດຈະໄຫຼຄືອັນດິນຂອງອ້າຍແກ້ວນີ້ ໄຫຼແບບເຂົ້າໄປແລ້ວກໍແບບເຜືອດໆໄປນະ ແບບໄຫຼເຜືອດໆໄປ ອັນນີ້ມັນຈະເປັນຮ່ອງເນາະ. ຕອນແລກເພາະວ່າໜ້າດິນນີ້ມັນພຽງກັບໂຕນີ້ເນາະພີ່ນ້ອງ ແລະທີນີ້ແຫຼະຜູ້ທີ່ມາບຸກເບີກນະ ເພິ່ນກໍເລີຍແບບ ພິ່ນກໍເລີຍແບບປາດ ໝາຍເຖິງໃຊ້ໝາກໄຖປາດ ແລ້ວກະໄປບຸກເບີກໃນບ່ອນຕ່ຳໆຫັ້ນນະພີ່ນ້ອງເນາະ. ຖ້າແມ່ນວ່າມີປະສົບການ ຫຼືວ່າອັນນັ້ນ ກໍຄືແບບອ້າຍແກ້ວນີ້ເນາະ ໜ້າດິນໜ້າເກົ່າຢູ່ແລ້ວ ເຮົາຖົມເລ່ຍໆປານນີ້ກໍໂອເຄ. ຕອນແລກຄິດວ່າບໍ່ມີໂຄງການຖົມນະນະ ຂອງນ້ອງເບີຍເນາະພີ່ນ້ອງ ບໍ່ມີໂຄງການຖົມ ກໍເລີຍແບບວ່າ ເພິ່ນກໍເລີຍແບບປາດ ເຈາະເອົາໂຕນີ້ແຫຼະໄປເຮັດຕ້ອມໆມາຫັ້ນເນາະ. ຖ້າວ່າມີໂຄງການຖົມ ຍັງວ່າໜ້າດິນປະມານນີ້ ແລ້ວກໍຖົມໄປເລີຍ ກໍຈະບໍ່ເປັນຮ່ອງເນາະພີ່ນ້ອງ. ຖ້າບໍ່ຢາກໃຫ້ເປັນຮ່ອງນີ້ກໍຕ້ອງ ຄືວ່າອີກແຫຼະເນາະພີ່ນ້ອງ ກໍຕ້ອງຫາລົດໄຖໃຫຍ່ຄູໂບຕ້າ ເຂົາເຈົ້າເຖີຍໆໆ ແລ້ວກໍມາປິດໆໆ ແຖວນີ້ກໍອາດຈະປິດຮ່ອງແຖວນີ້ນະ. ອັນນີ້ກໍຈະໄດ້ຖອນຂຶ້ນອີກນີ້ ຖ້າວ່າມີລົດ ຫຼືວ່າມີງົບເຮັດ ກໍຈະໄດ້ຖອນຂຶ້ນ ແລ້ວກໍຖົມໃຫ້ມັນພຽງກັນອີກ ຕັ້ງຫຼັກໃໝ່ອີກເນາະພີ່ນ້ອງ. ເອົາດິນຈາກຕົງນັ້ນມາເນາະ ດູດມາໃສ່ນີ້ກໍຊິພຽງໜ້າທາງເລີຍ. ຕອນແລກນະ ຄິດວ່າບໍ່ມີການຖົມເນາະພີ່ນ້ອງ ແລະທີນີ້ແຫຼະ ກໍເລີຍເປັນແບບນີ້. ສ່ວນດິນອ້າຍແກ້ວພັດຖົມໄປເລີຍ ກໍເລີຍແບບງາມ. ແລ້ວກະຫົວຈັງໄຄກະຕິດແລ້ວເນາະພີ່ນ້ອງ ສອງ ສີ່ ຫົກ ແປດ ກໍ. ເວລາມັນແຕກນີ້ຕິດກັນບໍ່ເວົ້ານີ້ເນາະ ເປັນແລ້ວເດ້. ສ່ຳຊິກິນເບິ່ງ ຊອມເບິ່ງປີໜ້າເນາະພີ່ນ້ອງ. ຖ້າວ່າບ່າວພອນຍັງມາເຮັດພາລະກິດແຖວນີ້ ອາດຈະໄດ້ເຫັນຫົວຊຽງໄຄນ້ອງເບີຍແຕກກໍເນາະ. ໂອ້ ສຽງລູກເພິ່ນກໍໄຫ້ອຶກຕຶກຢູ່ເນາະພີ່ນ້ອງ. ສ່ວນໄມ້ອ້າຍແກ້ວກໍມາເປັນບາງສ່ວນເນາະ. ແຕ່ໃນໃຈບ່າວພອນນີ້ຢາກໃຫ້ເພິ່ນໄດ້ໂຕນີ້ເນາະພີ່ນ້ອງ. ອາດຢາກໄດ້ໂຄງຫຼັງຄາຫັ້ນນະ ໂຄງຫຼັງຄາຈົບດີ ເວລາເພິ່ນອາບນ້ຳ ຫຼືວ່ານັ້ນນີ້ ແຕ່ວ່າຍັງບໍ່ທັນໄດ້ມີງົບຕົງນັ້ນເນາະ. ສຽງແຊວໆເນາະພີ່ນ້ອງ ລູກເພິ່ນໄຫ້. ສວນປູກຜັກເພິ່ນ. ບໍ່ຮູ້ວ່າເພິ່ນປູກຜັກຫຍັງແດ່ເນາະ. ບັດເພິ່ນຊິປຸກເຮືອນນີ້ຕ້ອງໄດ້ມ້າງອອກອີກແລ້ວເນາະພີ່ນ້ອງ. ຄອກໄກ່ເພິ່ນກະຊິເຮັດບ່ອນນັ້ນ ຊຶ່ງຄອກໄກ່ນີ້ກະບາງທີກະອາດຈະມີການແບບປັບປ່ຽນແຜນໃໝ່ເນາະພີ່ນ້ອງ. ເອົາລະພໍ່ແມ່ພີ່ນ້ອງ ຕອນນີ້ກໍມາຮອດຊ່ວງທ້າຍຄລິບແລ້ວເນາະ. ເຊິ່ງສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະພີ່ນ້ອງເນາະ ກະຄືພາມາເບິ່ງອ້າຍແກ້ວກັບນ້ອງເບີຍນີ້ພາກັນເອົາຕາຂ່າຍຂຶ້ນເນາະ. ຫຼັງຈາກຊຸມເພິ່ນເອົາຕາຂ່າຍຂຶ້ນລຽບຮ້ອຍເນາະພີ່ນ້ອງ ກະຊິທຳການຂຸດຫຼັກຮົ້ວຂະຫຍັບຂຶ້ນ ຫຼືວ່າຂະເຫຢິບຂຶ້ນໃຫ້ມັນສູງໆເນາະພີ່ນ້ອງ. ຫຼັງຈາກຝັງຫຼັກຮົ້ວແລ້ວ ກະຊິທຳການຄຶງຕາຂ່າຍໃຫ້ມັນດີໆອີກເນາະ. ທາງອ້າຍແກ້ວເພິ່ນກໍບອກວ່າຢຸດກ່ອນເນາະພີ່ນ້ອງ ເພາະວ່າດິນມັນເປັນຂີ້ຕົມຫັ້ນນະ ເພາະວ່າມື້ຄືນນີ້ຝົນຕົກແຮງເລີຍທີດຽວເນາະ. ຖ້າແມ່ນວ່າດິນແຫ້ງກໍຊິເອົາຂຶ້ນງ່າຍຢູ່ເນາະພີ່ນ້ອງ. ເຊິ່ງຊ່ວງນັ້ນກະນີ້ແຫຼະເນາະພີ່ນ້ອງ ຄືບໍ່ທັນເນາະ ຖ້າແມ່ນເອົາອອກທັນຊ່ວງນັ້ນກະຊິບໍ່ໄດ້ຫຍຸ້ງຍາກ ບໍ່ໄດ້ແກ້ທີຫຼັງເນາະພີ່ນ້ອງ. ເພາະວ່າຊ່ວງນັ້ນນະ ຄືລົດດິນກໍມາ ແລ້ວກະພວກຜູ້ທີ່ຂາຍທີ່ດິນກໍມາພ້ອມກັນນະພີ່ນ້ອງ ກໍຈັກຊິເອົາໂຕໃດໂຕຢ່າເນາະ. ສ່ວນມື້ນັ້ນ ຕອນນັ້ນກະທາງອ້າຍແກ້ວກະເກັບຮາກໝໍ້ຮາກໄມ້ອອກຫັ້ນນະ ເພື່ອຈະຖົມດິນເນາະພີ່ນ້ອງ ສາລະວົນກັນຢູ່ເນາະ ກະເລີຍເຮັດຫຍັງກະບໍ່ທັນເນາະພີ່ນ້ອງ. ກະບໍ່ເປັນຫຍັງເນາະພີ່ນ້ອງ ກະມີແຕ່ວ່າຊິຕາມແກ້ເອົາທີຫຼັງຫັ້ນແຫຼະເນາະ ກະຄືແກ້ແຕ່ຕົງນີ້ແຫຼະເນາະ ຕົງທີ່ດິນຖົມນີ້ແຫຼະເນາະ. ຫຼັງຈາກນັ້ນກະຄືຊິບໍ່ໄດ້ມີແນວແກ້ແລ້ວບັດນີ້ເນາະ ເພາະວ່າເພິ່ນກະຢູ່ເປັນຫຼັກເປັນແຫຼ່ງແລ້ວເນາະ. ເອົາລະເນາະພີ່ນ້ອງ ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍໂຕລ່ຳລາແລ້ວເດີ ເອົາໄວ້ໂອກາດໜ້າພໍ້ກັນໃໝ່ເນາະພີ່ນ້ອງເນາະ. ດຽວລໍຕິດຕາມ EP ຕໍ່ໄປເນາະພີ່ນ້ອງ ວ່າຊຸມເພິ່ນຈະເຮັດອີ່ຫຍັງແດ່ຕໍ່ໄປເນາະ. ເອົາລະເນາະພີ່ນ້ອງ ສຳລັບຄລິບນີ້ຂໍໂຕໄປກ່ອນ ເອົາໄວ້ໂອກາດໜ້າພໍ້ກັນໃໝ່ເນາະ. ໄປແລ້ວພໍ່ແມ່ພີ່ນ້ອງ ສະບາຍດີ ແລະ ສະຫວັດດີ.